ສາທຸ ຈະເລີນພອນ ສັດທາຍາດໂຍມ ສະບາຍດີທ່ານສາທຸຊົນທັງຫຼາຍ ສະບາຍດີ ເຮັດສະຍະ. ມື້ນີ້ຄູບາເອງຈະໄດ້ພາຊົມເບິ່ງບ້ານຄຳປູນາ ເຊິ່ງເປັນບ້ານອີກບ້ານໜຶ່ງທີ່ຢູ່ເຂດຫ່າງໄກສອກຫຼີກ ທີ່ຢູ່ໃນເມືອງໄຊຈຳພອນ ແຂວງບໍລິຄຳໄຊ ແລະ ກໍເປັນບ້ານອີກບ້ານໜຶ່ງທີ່ມີພະພຸດທະຮູບເກົ່າແກ່ ແລະ ສັກສິດຂອງຊາວເມືອງໄຊຈຳພອນ ຫຼືວ່າເມືອງເຂດໃກ້ຄຽງເນາະ ນັ້ນກໍຄືພະສັກສິດເປັນພະທອງສຳລິດ. ດຽວຄູບາຊິເອົາຂຶ້ນໃຫ້ເບິ່ງເນາະ. ໂດຍທາງບ້ານນີ້ເພິ່ນກໍຊິຮ້ອງວ່າປູ່ພະ ທຸກໆໃກ້ຊິຮອດສົງການເພິ່ນກໍໄດ້ເອົາມາຫົດສົງເນາະ. ດັ່ງນັ້ນດຽວຄູບາຊິພາໄປເບິ່ງໝູ່ບ້ານກ່ອນເນາະ. ໄປກັນເລີຍ. ມື້ນີ້ກໍຊິພາມາເບິ່ງບ້ານຄຳປູນາ ເຊິ່ງເປັນບ້ານໜຶ່ງທີ່ຢູ່ເຂດຫ່າງໄກ. ອັນນີ້ກໍເປັນໝູ່ບ້ານ ເປັນບ້ານໃຫຍ່ເນາະ ແຖວນີ້ເນາະ ເປັນບ້ານໃຫຍ່ເລີຍລະເນາະ ເປັນໝູ່ບ້ານໃຫຍ່ຂອງພີ່ນ້ອງເຜົ່າລາວກາງເນາະ ພີ່ນ້ອງເຜົ່າລາວກາງ. ອັນນີ້ບັນຍາກາດຍາມແລງທີ່ບ້ານຄຳປູນາ ທາງຫຼັງພຸ້ນກໍເຫັນພູເຂົາຊ້ອນກັນ ເຊິ່ງມີພູເຂົາລູກໜຶ່ງທີ່ເປັນຈອມແຫຼມໆຢູ່ພຸ້ນເນາະ ພູເຂົາຈອມແຫຼມໆນີ້. ມື້ນີ້ກະໜ້າຈະເຂົາເຮັດໃຫ້ອາກາດກະຊິມືດໆໜ້ອຍໜຶ່ງເນາະ. ບາງຄົນກໍໄປໄຮ່ໄປນາ ຫາກໍມາ. ອັນນີ້ກໍນັ່ງ ໜ້າຈະບໍ່ແມ່ນນັ່ງກິນໄຟເນາະ. ດຽວພາເບິ່ງພາບບັນຍາກາດພາຍໃນບ້ານ ເປັນບ້ານໃຫຍ່ເລີຍແຫຼະເນາະ. ອັນນີ້ກໍຄູບາກໍໄດ້ມາເປັນຄັ້ງແລກ ເປັນຄັ້ງແລກໃນການທີ່ໄດ້ມາ. ດຽວຊິພາເບິ່ງນຳກັນເນາະ. ຝາກໄວ້ຜູ້ໃດບໍ່ທັນເຄີຍໄດ້ມາກໍຊິໄດ້ເບິ່ງໄດ້ຊົມນຳກັນ. ຝາກຕິດຕາມ ແລ້ວກໍກົດໄລກົດແຊນຳກັນເດີເນາະ. ເປັນບ້ານໜຶ່ງທີ່ເປັນບ້ານເກົ່າແກ່ເລີຍລະ. ອັນນີ້ກໍໄມ້ທີ່ເພິ່ນເອົາໄວ້ມາເຮັດເຮືອນເຮັດຊານ. ບ້ານກໍຕິດກັນເລີຍແບບນີ້ລະ ສະຫຼັບຊັບຊ້ອນນຳ ຢູ່ນຳກັນ. ຫຼາຍຫຼັງຄາເຮືອນເລີຍລະເນາະ. ມີຕົ້ນພ້າວໃຫຍ່ໆ 100 ປາຍບໍ່? ໂອ້ ເບິ່ງຄືວ່າຫຼາຍເນາະ ແຕ່ກໍ 100 ປາຍເພິ່ນວ່າ. ເຮົາຈັ່ງໄປ ຂຶ້ນໄປເບິ່ງເທິງເນາະ. ທາງເທິງໆກໍມີບ້ານບໍ່? ບໍ່ມີບໍ່? ມີແຕ່ຢູ່ລຸ່ມພີ້ເນາະ. ອັນນີ້ກໍເປັນຮ້ານຄ້າ ຮ້ານຂາຍເຄື່ອງ ກໍມີຫຼາຍແນວຊື້ຂາຍ. ເປັນເຂດໝູ່ບ້ານ. ຢູ່ທາງລຸ່ມເພິ່ນມີນ້ຳບໍ່? ມີບໍ່? ມີເນາະ. ນ້ຳຫຍັງໂຕນີ້? ນ້ຳສະໂງຍບໍ່? ນ້ຳຊານເນາະ. ອັນນັ້ນລະນ້ຳສະໂງຍ ໂຕຂົວຜ່ານ ຂົວຂ້າມມານັ້ນ. ເຮືອນເພິ່ນກໍເນາະ ເປັນຊົງໄມ້ຍົກສູງແບບນີ້. ອີຫຍັງຫັ້ນ? ເອົາໝາບໍ່? ໂອ້ ນີ້ນ້ອງນ້ອຍໄປໃສ? ເຮືອນເພິ່ນ ບັນຍາກາດຍາມແລງ ບາງຄົນກໍໄປໄຮ່ໄປນາມາ ໄປສວນມາ. ອັນນີ້ເປັນຮ້ານຄ້າ ຮ້ານຂາຍເຄື່ອງຂອງເຈົ້າ ເຮືອນເພິ່ນກະ ບັນຍາກາດຍາມແລງ ຕອນເຊົ້ານີ້ອາກາດຊິສົດໃສເນາະ ອາກາດສົດໃສ. ມື້ນີ້ໜ້າຈະເພິ່ນເຮັດຈູດປ່າເຮັດໄຮ່ ກະຊິມີອາຍຂຶ້ນມາແບບນີ້ ເປັນມົວໆ ຫຼືວ່າ PM 2.5. ເຮືອນເພິ່ນ ອັນນີ້ເຮືອນໃຜນີ້? ເຮືອນຍ່າເຈົ້າບໍ່? ເຮືອນເຈົ້າຢູ່ໃສ? ຢູ່ພຸ້ນບໍ່? ແມ່ນມີລົດໄຖໃຫ້ ນ້ອຍພາໄປເບິ່ງເດີ. ບັນຍາກາດຍາມແລງ ເຫັນບໍ່? ອັນນີ້ກະເດັກນ້ອຍທີ່ຈະໄປຕິດຕາມນຳເຮົາ. ອັນນີ້ເປັນເຈົ້າຖິ່ນເດີ ໄປເບິ່ງນຳກັນເລີຍ. ນີ້ ອັນນີ້ລົດເພິ່ນມາ ກຳລັງຈະລ້ຽວລົດໄປຈັກ ໄປ ຂໍໄປກ່ອນເດີ. ທາງພີ້ເປັນຮ້ານຄ້າເນາະ ດຽວພາເບິ່ງບ້ານ. ເປັນເຮືອນ ລົງທາງລຸ່ມກໍເປັນນ້ຳ. ສ່ວນຫຼາຍນີ້ ວິຖີຊີວິດການເປັນຢູ່ກະຢູ່ຕິດກັບແມ່ນ້ຳ. ເລີ່ມມືດໆຄ່ຳໆມາແລ້ວກະພາກັນຊຸມນຸມກັນ. ວິຖີຊີວິດຢູ່ແບບລຽບງ່າຍ. ອັນນີ້ມີຄົນຢູ່ຢູ່ບໍ່? ມີເນາະ. ອໍ ເນາະ. ຂຶ້ນໄປນີ້ກໍໄດ້ບໍ່? ໄດ້ເນາະ. ຊື້ນ້ຳປັ່ນ ມື້ນັ້ນຊື້ຢູ່ໃສ? ຊື້ນ້ຳປັ່ນ ໃຜໄປຊື້? ຂຶ້ນເທິງບໍ່? ອໍ ໄປເບິ່ງດູ. ໂອ້ ພີ່ນາງນີ້ ສຳພາດແດ່ ຊື່ຫຍັງ? ຊື່ຫຍັງ? ເຂີນ ຊື່ຄານ ຊື່ຄານບໍ່? ເອົາ ຄົນໜຶ່ງແລ່ນໄປແລ້ວ ນີ້ບໍ່? ນີ້ບໍ່? ນ້ອຍໆ ນີ້ບໍ່? ໄປເບິ່ງຮ້ານ ຮ້ານຂາຍເຄື່ອງ. ໂອ້ ເຮືອນໄມ້ງາມເນາະນີ້ເນາະ ໄປເຮັດເຮືອນໄມ້ງາມໆ. ໂອ້ ເປັນຮ້ານໃຫຍ່ເນາະ. ນີ້ບໍ່? ເອົາ ຈັບກ້ອງ ຈັບໃຫ້ເຫັນຄູບາເດີ. ໄປຮ້ານກ່ອນ. ມີຜູ້ໃດຢູ່ຮ້ານບໍ່? ມີຄົນຢູ່ຮ້ານບໍ່? ຢູ່ຢູ່ບໍ່? ຊື້ເຄື່ອງແດ່. ຮູ້ຂາຍ ຮູ້ຂາຍຢູ່ບໍ່? ຫຍັບມາເລີຍເນາະ. ມື້ນີ້ກໍຊິໄປຫາຊື້ເຂົ້າໜົມຢາຍເດັກນ້ອຍນະ. ຂາຍເປັນຢູ່ບໍ່? ເປັນຢູ່ເນາະ. ເຂົ້າໜົມ ອັນນີ້ຂາຍແນວໃດ? ຖົງເທົ່າໃດນີ້? ຮະ? ຖົງ 2000. ນັບເບິ່ງດູ ມີຈັກຖົງນີ້? ສາມ ສີ່ ຫ້າ ຫົກ ເຈັດ ແປດ 10 12 14 16 18 20 22 24 26 ຖົງ 26 27 ຖົງບໍ່? 25 ບໍ່? 25 ຄູນ 2 ເປັນ 50,000 ແມ່ນບໍ່? ຖົງລະ 2000 25 ຖົງ ຖືກບໍ່? ໄລ່ຖືກບໍ່? 25 ຖົງກໍເປັນ 50,000. ເບິ່ງເງິນກ່ອນ ມີເງິນຈ່າຍໃຫ້ບໍ່? ຄືບໍ່ນຸ່ງເສື້ອ? ແມ່ນບໍ່ 50,000 ບໍ່ນີ້? 25 ຖົງເປັນ ຂອບໃຈ. ອັນນີ້ກໍຊິໄປຢາຍເດັກນ້ອຍ. ອ້າຍ 25 ຖົງ ພໍກັນບໍ່ນີ້? ອັນນີ້ຖົງເທົ່າໃດນີ້? ຖົງລະພັນ. ນີ້ຖົງ ເໝົາຮ້ານຊິບໍ່ຮ້າຍບໍ່? ມານັບເບິ່ງ ພວງໜຶ່ງ 12 ບໍ່? ຖົງລະພັນບໍ່? ດຽວຊິຊື້ໄປຢາຍເດັກນ້ອຍ. ຮະ? 11 ເນາະ. ຂໍໜຶ່ງລະ 12 ເປັນ 23 23,000. ເບິ່ງ ເອົາໃຫ້ມັນພໍເລີຍ. 23 ເນາະ ເອົາຕື່ມສອງເນາະ ເຫັນບໍ່? 25 ເນາະ. ອໍ ປຶບ ໄດ້ແລ້ວບັດນີ້. ຮູ້ຂາຍເນາະ. ໂອ້ ນ້ອຍໆຮູ້ຂາຍຊ່ວຍພໍ່ແມ່ລະ. ອັນນີ້ເຮົາກະເປັນເຂົ້າໜົມ ເຂົ້າໜົມທີ່ຈະໄດ້ແຈກເດັກນ້ອຍ ແຈກສະມາຊິກເຮົາກ່ອນເນາະ. ເອົາ ເຂົ້າມາກ່ອນ ເອົາຜູ້ນີ້ ເອົານົບມື ນົບມືສາທຸ. ເຮັດອັນນີ້ເດີ ເອົາ ສາທຸ. ເອົາ ຜູ້ໃດບໍ່ທັນໄດ້ ເອົາ ສາທຸ. ເອົາ ໂອ້ ມື້ນີ້ເດັກນ້ອຍຖືກຫຼີກ. ເອົາ ເອົາ ມືດແລ້ວເນາະ ມາມືດໂພດມື້ນີ້. ສາທຸ ສາທຸ. ເຫັນຢູ່ບໍ່? ສາທຸ ສາທຸ. ໄດ້ແລ້ວບໍ່? ເອົາໃຫ້ຊອງເລີຍ. ໄປ ຄົນຈັບກ້ອງດຽວເອົາຕາມຫຼັງ ໄປ ນຳມາ. ເຫັນຮຸ່ງຢູ່ບໍ່? ດຽວປັບໃໝ່. ເຫັນຢູ່ເນາະ. ໄປ ບາດນີ້ເຮົາກໍຊິໄປຢາຍເຂົ້າໜົມອີກ ໄປຕາມໝູ່ບ້ານ. ເຂົ້າໜົມກໍຫຼາຍໆ ໄປເດັກນ້ອຍ. ຍ່າງໄປພຸ້ນເນາະ. ຍັງໄກບໍ່ທາງພຸ້ນ? ບໍ່ໄກລະ. ຮະ? ຜູ້ໃດ? ບອກວ່າມາກິນເຂົ້າໜົມ ເວົ້າຈັ່ງໃດນີ້? ບອກເຂົາມາກິນເຂົ້າໜົມ ເວົ້າຈັ່ງໃດ? ອັນເຂົ້າໜົມເດີ. ຮະ? ອັນເຂົ້າໜົມ. ອັນເຂົ້າໜົມ. ແລະອັນເຂົ້າໜົມເດີ. ເອົາເຂົ້າໜົມ ເຂົ້າໜົມ ລົງມາໄວ. ຢູ່ໃສລະ? ເອົາໜ້ອຍ ເອົາເຂົ້າໜົມໄວ້. ເອົາ ສາທຸ ສາທຸເປັນບໍ່? ສາທຸ. ເອົາ ຜູ້ນ້ອຍເດ້ ເອົາໄປໃຫ້ລາວເດ້. ໄປ ເຂົາກຳລັງກິນແລງ. ເຫັນຢູ່ບໍ່? ເຫັນຮຸ່ງຢູ່ບໍ່? ມາມືດເນາະ ມາມືດ ເຮົາມາແບບມາມືດ. ຢາຍເຂົ້າໜົມເດີ ເດັກນ້ອຍກິນໄດ້ ຜູ້ໃຫຍ່ບໍ່ໄດ້ກິນ. ອ້າວ ອ້າວ ສາທຸ. ມາ ມາເອົາເຂົ້າໜົມໃຫ້ໜ້ອຍ. ອັນເຂົ້າໜົມເດີ. ເອົາ ສາທຸເປັນບໍ່? ສາທຸ. ໂອ້ ສາທຸເປັນຕົວະ. ເອົາ ສາທຸ. ນັ້ນກໍ ຜູ້ນັ້ນເດ້. ເອົາ ສາທຸ. ເກັບມ້ຽນເດີ. ສາວເສື້ອດຳກໍເອົາບໍ່? ເອົາບໍ່? ເອົາ ເອົາ ສາທຸ. ຍັງບໍ່ຮູ້ຢູ່. ທາງພຸ້ນກະເປັນ ໃກ້ຈະສຸດລະ. ທາງພຸ້ນເປັນຈອມຜາສູງໆ. ເຂົ້າໜົມເດີ. ຄ່ອຍໆ ມາເອົາເຂົ້າໜົມໄວ້ໜ້ອຍ. ເອົາບໍ່? ມາ. ມືດຢູ່ເນາະ. ສາທຸ. ສາທຸ ເປັນຢູ່ເນາະ. ສຸດລະບໍ່ບ້ານນີ້? ສຸດລະ. ຮະ? ໄປພີ້ເນາະ. ເອົາເຂົ້າໜົມໄວ້ ຮະ? ເອົາເຂົ້າໜົມໄວ້. ຕອນເອັມມາຢາຍຢູ່ໃນ ເອັມບໍ່ມາແລ້ວບໍ່ໄດ້ກີ້ໄດ້. ສາທຸ ໄປ ກັບຄືນ ມືດແລ້ວ. ຄົນນັ້ນໄດ້ແລ້ວບໍ່? ໄດ້ແລ້ວບໍ່? ເອົາບໍ່? ເອົາ ເອົາ ສາທຸ. ຢາຍໃຫ້ຜູ້ໃຫຍ່ແລ້ວບັດນີ້ນະ. ເອົາ ຜູ້ໃຫຍ່ກະ ເອົາ ເອົາ ຈະແຊບບໍ່ແຊບ ບໍ່ເຄີຍ ບໍ່ໄດ້ກິນຊ້ຳ. ຜູ້ໃຫ້ຍັງບໍ່ທັນໄດ້ກິນຊ້ຳ ກິນບໍ່ໄດ້ແລ້ວ ກາຍໂມງລະ. ຜູ້ນັ້ນເດ້. ຜູ້ນ້ອຍໄດ້ແລ້ວເນາະ. ໂອ້ ຕາຍ ຕອນນັ້ນຊິ ເອົາບໍ່? ລົງເອົາຂະໜົມເດີ. ບໍ່ໄດ້ຈັບມືເພິ່ນດອກ ບໍ່ເປັນຫຍັງ. ໄດ້ຂະໜົມຫຼາຍ ຮະ ໂອ້ຍ ມີມືກ້ອງເດ້ເນາະ. ປົກກະຕິນີ້ ສ່ຳນີ້ນີ້ບໍ່ພໍເນາະ ມັນບໍ່ພໍ ຕ້ອງໄດ້ຫຼາຍໆ. ມື້ນີ້ມືດລະ ເອົາຂະໜົມໄວ້ໜ້ອຍ ເບິ່ງລົດເດີ ເອົາຂຶ້ນມາ ເອົາເວີຍ ຂະໜົມເດີ ຂຶ້ນມາໄວ້ ສາທຸ ສາທຸເປັນບໍ່? ສາທຸ ໂຕນີ້ເລີຍ ເອົາ ສາທຸ ໄປ. ໂອ້ ມືດເນາະ. ຮະ? ແມ່ນ ມາເອົາຂະໜົມໄວ້ ເອົາຂະໜົມ ມາ ມາ. ສາທຸ. ເຫັນຢູ່ບໍ່? ເຫັນເຮືອນຢູ່ບໍ່? ເຫັນຢູ່ບໍ່? ມືດໆເນາະ. ປາໂຕ ບໍ່ເຫັນເດ້ບາດນີ້. ສາທຸ ສາທຸເປັນບໍ່? ສາທຸ. ໂອ້ ມີຄວາມໄວເດັກນ້ອຍນະ. ສາທຸ. ຮະ ແຊບບໍ່? ໂອ້ ມື້ອື່ນຈະລອງກິນເບິ່ງຊະ. ນີ້ໆເດ້ ຂະໜົມ ຂະໜົມ ເອົາຂະໜົມໄວ້ ໄດ້ແລ້ວບໍ່? ໄດ້ໄປນີ້ ເອົາ ເອົາ ຢາກບໍ່ຮູ້ ເອົາບໍ່? ເອົາ ຂໍໄປວຽນທຽນຕົວນີ້ ອັນນັ້ນເດ້ ເອົາ ສາທຸ ມັນວຽນທຸງ ເອົາ ຈັບໄວ້ກ່ອນ ໄປຢືມໄວ້ບັນຊີເຫຍື່ອ ຜູ້ໃດ ມາຕາມຫຼັງບໍ່? ອຶບ ຜູ້ໃດວ່າອັນໃດນີ້ ໄດ້ເບິດແລ້ວບໍ່? ເບິດແລ້ວເນາະ. ເອົາ ບາດນີ້ ໃຫຍ່ເຂົ້າມາ ຜູ້ໃດບໍ່ທັນໄດ້ ເອົາເຂົ້າມາ ເອົາ ໃຫຍ່ນີ້ກ່ອນ ເອົາ ຜູ້ໃດຍັງບໍ່ທັນມີ ເອົາ ຜູ້ໃດເບິດແລ້ວ ເອົາ ໄດ້ເບິດແລ້ວບໍ່? ເອົາ ເຂົ້າມາ ໂອ້ ຂີ້ຝຸ່ນເນາະ. ເອົາ ໄປຈັບຖົງນີ້ ໄດ້ເອົາອີກ ຢ່າໃຫ້ເບິດ ເອົາໃຫ້ເບິດຖົງເລີຍ ແບ່ງກັນ ໄປ ເປັນວັດບາດນີ້.